ເຈັບ. ສະບາຍດີ. ໂອ້ ສະບາຍດີ. ເປັນຈັ່ງໃດ ເຈົ້າຢາກຊ້ອມມວຍບໍ່? ແມ່ນແລ້ວ ຂ້ອຍກຳລັງຮຽນມວຍຢູ່ ແຕ່ຂ້ອຍບໍ່ເກັ່ງ. ອໍ ເຈົ້າຢາກຊ້ອມແທ້ບໍ່? ຢາກຊ້ອມ ແລ້ວກໍຢາກຕີເລີຍ. ໂອເຄ ແຕ່ວ່າກ່ອນເຈົ້າຊິໄປຊ້ອມແທ້ໆ ແບບຕີແທ້ ແຕ່ວ່າເຈົ້າຕ້ອງມີພື້ນຖານກ່ອນ. ອໍ ຕ້ອງມີຄູສອນແມ່ນບໍ່? ແມ່ນລະ. ເຈົ້າເດ ສອນໃຫ້ຂ້ອຍໄດ້ບໍ່? ໄດ້ ໄດ້ ຍິນດີ. ໂອເຄ ໂອເຄ. ເອົາ ຊັ້ນອັນຫຼັກໆເນາະ ກ່ອນທີ່ຈະຖາມເລື່ອງຂອງນ້ອງນະ ຢາກຂໍໃຫ້ອັນດີແນະນຳຕົວເອງ. ໂດຍ ສະບາຍດີ ຂ້ອຍມີຊື່ວ່ານາງດາວມີລີ ຈັນທິລາດ ຊື່ນັກມວຍຂອງຂ້ອຍກໍມີ ດີສາວລາວ. ສິ່ງທີ່ເຈັບທີ່ຢາກເຂົ້າໃຈຫຼັກໆເນາະ ມັນຈະເປັນ ຄື ຖ້າເວົ້າຕົງໆເນາະ ນ້ອງເປັນຜູ້ຍິງ ໂດຍ ເລື່ອງເປັນນັກມວຍເນາະ ບໍ່ຄ່ອຍເປັນເລື່ອງທຳມະດາຂອງຜູ້ຍິງ ເຊິ່ງເປັນຫຍັງເລືອກຈະເປັນໄປທາງນີ້? ຫຼັກໆແລ້ວແມ່ນຂ້ອຍເອງເປັນຄົນທີ່ມັກກິລາແຕ່ນ້ອຍ ຂ້ອຍເປັນກິລາຕີບັນສົງ. ຂ້ອຍປ່ຽນມາເປັນນັກມວຍກໍຄື ຊ່ວງນັ້ນຂ້ອຍຕິດໂທລະສັບ ແລະ ອ້າຍເຂີຍຂ້ອຍໄດ້ເປີດຈິມປະມານປີ 2012 ລາວໄດ້ເຫັນຂ້ອຍວ່າຂ້ອຍແບບຕິດໂທລະສັບ ລາວກໍເລີຍຖາມຂ້ອຍວ່າຢາກມາຊ້ອມກິລາບໍ່? ຂ້ອຍກໍເລີຍມາຊ້ອມ ລຶ້ງແລ້ວຂ້ອຍໄດ້ພັດທະນາຂຶ້ນເລື່ອງການຕີກັບການຝຶກ. ອັນຕອນຕັດສິນໃຈວ່າຢາກໄປແຂ່ງເລີຍ ຕ້ອງໄປລົມພໍ່ແມ່ກ່ອນບໍ່ ຫຼືວ່າຕັດສິນໃຈຕົວເອງເລີຍ? ປຶກສາກັບອາຈານຂ້ອຍ ແລ້ວຂ້ອຍຈຶ່ງໄປລົມກັບພໍ່ແມ່. ມວຍທີ່ຫຼິ້ນຢູ່ເປັນອັນທີ່ເຂົາເຈົ້າເອີ້ນວ່າຄິກບັອກຊິງເນາະ. ໂດຍ. ມັນຕ່າງກັນກັບມວຍລາວບໍ່? ອະທິບາຍເລື່ອງມວຍລາວກ່ອນ. ມວຍລາວຈະເປັນມວຍທີ່ຜະສົມຫຼາຍຢ່າງ ກອດກັບໃຊ້ເຂົ່າ ແລະ ມີສອກພ້ອມ ແລ້ວກະຈະມີລົ້ມແບບປ້ຳກັນລົງ. ສຳລັບຄິກບັອກຊິງຈະເປັນຊົກກັບເຕະ ແລະ ຈະຢູ່ແບບໄລຍະຫ່າງ ບໍ່ມີການເຂົ້າໄປກອດ ແລ້ວກະບໍ່ມີການແບບສອກ ບໍ່ມີການໃຊ້ສອກ ແລ້ວກະບໍ່ມີລົ້ມ ເຊິ່ງແບບກອດໄດ້ປະມານ 3 ວິ ແລ້ວເຮົາຕ້ອງໃຊ້ເຂົ່າ ຖ້າບໍ່ໃຊ້ຄວາມໝາຍບໍ່ໄດ້ ຜິດກົດ. ແລ້ວຕອນນີ້ອັນເຂົ້າເປັນທີມຊາດແມ່ນບໍ່? ໄດ້ເຂົ້າປະມານ 3 ປີ ຂ້ອຍເລີຍຄິດວ່າຂ້ອຍຊິຊ້ອມມວຍສາກົນ ແລ້ວຂ້ອຍຄິດວ່າຂ້ອຍຊິແຂ່ງມວຍສາກົນເປັນທີມຊາດ. ຊັ້ນອັນອາດຈະໃຫ້ເຈົ້າແນະນຳມວຍລາວໃຫ້ຂ້ອຍໜ້ອຍໜຶ່ງໄດ້ບໍ່? ໄດ້. ໂອເຄ ສອນ ໂດຍ ໄດ້ ໄດ້ ມວຍລາວ. ຈະສອນເປັນຂັ້ນພື້ນຖານໃຫ້. ໂອເຄ ໂດຍ ຈະບໍ່ຍາກຫຼາຍ. ໂອເຄ ຊັ້ນອັນຊິໃຫ້ເຮັດຫຍັງກ່ອນ? ອັນດັບແລກກ່ອນເຮົາຊິຊ້ອມມວຍເນາະ ເຮົາຕ້ອງວອມອັບກ່ອນ. ໂດຍ. ໂອເຄ. ເປັນໃດເຈບພີ່ ເມື່ອຍບໍ່? ເມື່ອຍ ແລ້ວກໍເຈັບທຸກບ່ອນເດ້. ສຸດຍອດຄັກຫຼາຍ ມ່ວນ ມ່ວນ ມື້ນີ້ມ່ວນ. ໂດຍ ຂໍຂອບໃຈເດ້ ມັນເມື່ອຍຫຼາຍ ດີໃຈ ມ່ວນຫຼາຍ. ອັນຂໍຖາມແດ່ກ່ອນທີ່ຈະປິດລາຍການ ຢາກຮູ້ວ່າອັນຕໍ່ໄປນີ້ ດີມີແຜນວ່າຊິໄປຕີທົວນາເມັນຕີຫຍັງບໍ່? ມີລາຍການຕໍ່ໄປກໍຄືອີກປະມານ 3 ເດືອນ ກ່ອນຊິໄປແຂ່ງມີກິລາເອຊຽນເກມຢູ່ປະເທດອິນໂດເນເຊຍ. ເຮັດຫຍັງ ຊ້ອມກ່ອນບໍ່ ຫຼືວ່າຈັ່ງໃດໄປເລີຍ? ແມ່ນ ຕ້ອງໄດ້ໄປເກັບໂຕຢູ່ສູນກ່ອນ ແລ້ວຈຶ່ງຊິໄດ້ໄປແຂ່ງ. ຊັ້ນອັນຈະຂໍໃຫ້ມີອັນຂອງລາງວັນ ເອົາຄຳບໍ່? ຫຼຽນຄຳ. ເອົາຄຳ ຫຼຽນຄຳເນາະ. ໂອເຄ. ຂອບໃຈຫຼາຍໆເດີ. ມ່ວນຫຼາຍມື້ນີ້ເດີ. ຂອບໃຈເດີທຸກຄົນທີ່ມາຕິດຕາມລາຍການຝຣັ່ງພັນລາວເນາະ. ຕໍ່ໄປຍັງບໍ່ຮູ້ວ່າຊິໄປໃສ ແຕ່ແນ່ນອນວ່າຊິໄປຫາຄົນອື່ນທີ່ບໍ່ແມ່ນຄົນທຳມະດາຂອງລາວເນາະ. ຕ້ອງໄປກິດຈະກຳອັນອື່ນຍັງບໍ່ຮູ້. ໃຜຢາກໄດ້ໃຫ້ມອບໃຫ້ເຈພີໄປເບິ່ງ ໄປຮຽນກິດຈະກຳຫຍັງກັບວັດທະນະທຳລາວ ກັບຄົນລາວບໍ່? ເຈົ້າມາຄອມເມັນຢູ່ລາຍການໄດ້ ມາຄອມເມັນຢູ່ອິນບັອກກໍໄດ້ເນາະ. ເຈີກັນມື້ໜ້າເດີ. ຂອບໃຈ.